ຊຶ່ງຕະຫຼອດສາຍທາງເນາະ ເຮົາກໍຈະເຫັນເຄີບເນາະ ຫຼືວ່າຄູກັນເນາະ ກໍຖືວ່າເພິ່ນກໍມີການຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ ທັງຮາວກັນຕ່າງໆ ຖືວ່າກໍຊ່ວຍຫຼຸດຜ່ອນການຂ້າມເລນ ຫຼືວ່າການສັນຈອນທີ່ເປັນລະບຽບ. ພວກເຮົາໄດ້ມາເຖິງສະຖານີໂພນເຄັງ. ນີ້ກໍແມ່ນສະຖານີໂພນເຄັງເນາະ. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station Ponkeng. Please exit through the door after the bus has come to a complete stop. ໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT direction National University of Laos ດົງໂດກ. The bus is starting. Please hold on to the handrails. The next station is ໂພນພະເນົາ. Passengers wishing to alight, please prepare. ຕອນນີ້ເຮົາກໍມຸ່ງໜ້າເຂົ້າສູ່ສະຖານີໂພນພະເນົາເນາະ. ຖືວ່າຖະໜົນທີ່ທ່ານເຫັນໃນຂະນະນີ້ກໍແມ່ນຖະໜົນໄກສອນ ພົມວິຫານເນາະ, ກໍຖືວ່າເປັນຖະໜົນທີ່ຍາວອີກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ, ຖືວ່າເປັນຖະໜົນທີ່ຍາວເນາະ 10 ປາຍກວ່າກິໂລແມັດ ເກືອບ 20 ກິໂລແມັດ. ພວກເຮົາໄດ້ມາເຖິງສະຖານີໂພນພະເນົາ. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived ໂພນພະເນົາແມ່ນບໍ່ມີຜູ້ໂດຍສານເນາະ, ເພິ່ນກໍບໍ່ໄດ້ຈອດ. ສະຖານີໃດທີ່ວ່າມີຜູ້ໂດຍສານມາຢຸດຖ້າ ເພິ່ນກໍຈະຈອດເນາະ. ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ສູນການຝຶກອົບຮົມ ແລະ ການຮ່ວມມືສາກົນ ICTC. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT direction National University of Laos ດົງໂດກ. The bus is starting. Please hold on to the handrails. The next station is International Cooperation and Training Center ICTC. ຕົວນີ້ກໍແມ່ນຂົວຂ້າມທາງເນາະ ຫຼືວ່າສະພານລອຍ ເປັນສະພານລອຍແຫ່ງທຳອິດທີ່ວ່າໄດ້ສ້າງຂຶ້ນມາໃນນະຄອນຫຼວງວຽງຈັນເນາະ ເພື່ອໃຫ້ອຳນວຍຄວາມສະດວກແກ່ຜູ້ຂ້າມທາງເນາະ ໂດຍສະເພາະກັບນັກຮຽນນັກສຶກສາ. ພວກເຮົາໄດ້ມາເຖິງສະຖານີສູນການຝຶກອົບຮົມ ແລະ ການຮ່ວມ ພິພິທະພັນໄກສອນ ພົມວິຫານ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT direction National ພາບທີ່ທ່ານເຫັນນັ້ນກໍແມ່ນຕຶກລາຊະວົງເນາະ, ກໍຖືວ່າໃນຕອນນີ້ກໍເປັນຕຶກທີ່ສູງໃນນະຄອນຫຼວງວຽງຈັນ, ແຕ່ໃນອະນາຄົດຕໍ່ໜ້າກໍຈະມີຕຶກອື່ນມາແຊງຕຳແໜ່ງລະເນາະ. Passengers wishing to alight, please prepare. ຖືວ່າຕອນນີ້ກໍເປັນຊົ່ວໂມງທີ່ວ່າເລີກລາເລີກກັນແລ້ວເນາະ, ເຮົາກໍຈະເຫັນຕາມຖະໜົນຫົນທາງມີລົດຕິດຫຼາຍເນາະ. ພາບທີ່ທ່ານເຫັນຢູ່ທາງດ້ານໜ້ານັ້ນກໍແມ່ນຕຶກໂຮງແຮມລາຊະວົງເນາະ, ຖືວ່າເປັນໂຮງແຮມທີ່ວ່າມີຄວາມສວຍງາມຫຼາຍໃນຕອນນີ້ ແລະກໍເປັນຕຶກທີ່ສູງກວ່າໝູ່ໃນຕອນນີ້ຢູ່ໃນນະຄອນຫຼວງວຽງຈັນ ແລະ ໃນອະນາຄົດຕໍ່ໜ້າກໍຈະມີຕຶກອື່ນທີ່ວ່າມີຄວາມສູງກວ່ານີ້ມາຄອງຕຳແໜ່ງເນາະ. ເລື່ອງສະພາບການສັນຈອນຢູ່ໃນນະຄອນຫຼວງວຽງຈັນເຮົາເນາະ ນັບມື້ເອີ້ນໄດ້ວ່າພາຫະນະນັບຫຼາຍຂຶ້ນເນາະ ການສັນຈອນກໍເລີ່ມມີຄວາມແອອັດເນາະ. ສະນັ້ນ BRT ຖືວ່າເປັນອີກໂອກາດໜຶ່ງ ເປັນອີກທາງເລືອກໜຶ່ງໃນການເດີນທາງເນາະ ເຊິ່ງຈະຊ່ວຍໃຫ້ຫຼຸດຜ່ອນການສັນຈອນຕາມທ້ອງຖະໜົນໃຫ້ຫຼຸດລົງເນາະ ເປັນການຫຼຸດພະລັງງານ ຫຼືວ່າຫຼຸດຄ່າໃຊ້ຈ່າຍຕ່າງໆເນາະ ເພາະວ່າຖ້າວ່າເພິ່ນມີການເກັບປີ້ ຫຼືວ່າຫຍັງ ເພິ່ນກໍຈະເກັບໃນລາຄາທີ່ຖືກກວ່າ ລາຄາສົມເຫດສົມຜົນ. ອີກຢ່າງລົດເມດ່ວນ BRT ກໍຖືວ່າເປັນລົດທີ່ດີຕໍ່ສິ່ງແວດລ້ອມເນາະ ເປັນລົດທີ່ນຳໃຊ້ພະລັງງານໄຟຟ້າເນາະ ຫຼືວ່າບໍ່ສິ້ນເປືອງ. ວິຫານ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station ໄກສອນ ພົມວິຫານ Museum. Please exit through the door. ຫຼືວ່າພິພິທະພັນປະທານໄກສອນ ພົມວິຫານເນາະ ກໍຖືວ່າຢູ່ຫຼັກ 4 ຫຼັກ 5 ເນາະ. ຄືວ່າຕອນນີ້ເຮົາກໍຈອດເອົາຜູ້ໂດຍສານຂຶ້ນລົງ ແລ້ວເຮົາກໍຈະເດີນທາງໄປຕໍ່ຢູ່ທີ່ສະຖານີດົງໂດກເນາະ. ຍິນດີຕ້ອນຮັບ ຖືວ່າການເດີນທາງຂອງເຮົາໃນມື້ນີ້ກໍເປັນອີກໜຶ່ງມຸມມອງທີ່ວ່າ ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ ລົດກຳລັງຈະອອກຕົວ ກະລຸນາຈັບຮາວ. ສະຖານີຕໍ່ໄປ ໂຮງຮຽນ SOS ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT. Direction National University of Laos ດົງໂດກ. The bus is starting. ທຸກໆໄລຍະ ທຸກໆສະຖານີເນາະ ເພິ່ນກໍຈະມີຄຳແນະນຳໂດຍອັດຕະໂນມັດເນາະ ຫຼືວ່າລະບົບດິຈິຕອນ ລະບົບເຊັນເຊີຕ່າງໆ ຈະມີຄຳແນະນຳວ່າລົດຈະອອກໂຕ ຜູ້ໂດຍສານຈະກຽມໂຕແນວໃດ ຕ້ອງລະມັດລະວັງຫຍັງແດ່ ການຈັບຮາວ ການນັ່ງໃຫ້ຄົງທີ່. ທັງນີ້ກໍເພື່ອຄວາມປອດໄພຂອງຜູ້ໂດຍສານທີ່ນັ່ງຢູ່ໃນລົດ. ພວກເຮົາໄດ້ມາເຖິງ ການຈັບຮາວ. ສະຖານີຕໍ່ໄປ ສູນການຄ້າວິວມໍ ຜູ້ໂດຍສານ ພາບທີ່ທ່ານເຫັນຢູ່ທາງໜ້າທີ່ເຮົາຂີ່ຜ່ານມາກໍແມ່ນເປັນການເກີດອຸບັດຕິເຫດເນາະ ອຸບັດຕິເຫດຢູ່ເລນຂອງ BRT ເນາະ ຂອງລົດສ່ວນຕົວກັບລົດສ່ວນຕົວ ມາເກີດອຸບັດຕິເຫດພາຍໃນເລນຂອງ BRT. ນີ້ແຫຼະ ການໄປການມາ ການສັນຈອນຕ່າງໆ ກໍໃຈຮ້ອນບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ເຮົາກໍຕ້ອງໃຈເຢັນ ຄ່ອຍໄປຄ່ອຍມາ ເພາະວ່າຢູ່ໃນຕົວເມືອງເນາະ ລົດກໍຫຼາຍ ການສັນຈອນກໍແອອັດເນາະ ຖືວ່າຄ່ອຍໄປຄ່ອຍມາ ໄປໄວໄປຫຍັງກໍມີຄວາມສ່ຽງຕໍ່ການເກີດອຸບັດຕິເຫດ. ສະຖານີສູນການຄ້າວິວມໍ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ ລົດກຳລັງຈະອອກຕົວ ກະລຸນາຈັບຮາວ. ສະຖານີຕໍ່ໄປ ພະຂາວ ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT. Direction National University of Laos ດົງໂດກ. The bus is starting at station ພະ ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ ລົດກຳລັງຈະອອກຕົວ ກະລຸນາຈັບຮາວ. ສະຖານີຕໍ່ໄປ ທະນາຄານພົງສະຫວັນ ຜູ້ໂດຍສານທີ່ຕ້ອງການລົງ ກະລຸນາກະ ຄືມີສຽງນົກຫວາ? ສຽງນົກບໍ່ ຫຼືສຽງຫຍັງ? ຢູ່ທາງໜ້າຫວາ? ດ້ານໃນກໍຈະມີຈໍມໍນິເຕີເນາະ ທີ່ບອກສາຍທາງ ແລ້ວກໍລົດແລ່ນໄປຮອດຈຸດໃດຈຸດໃດ. ຕອນນີ້ກໍຮອດສະຖານີສະພັງເມິກແລ້ວເນາະ ຍັງອີກສອງສະຖານີກໍຈະຮອດສະຖານີດົງໂດກ. ຕອນນີ້ແມ່ນຢູ່ສະຖານີສະພັງເມິກ. ສະຖານີຕໍ່ໄປກໍສະຖານີຊ້າງຄູ ແລ້ວກໍສະຖານີເຮືອນພັກຊີເກມ ແລ້ວກໍເຖິງສະຖານີອັນນັ້ນ. ນີ້ກໍຄືສາຍທາງຕະຫຼາດເຊົ້າດົງໂດກເນາະ ຖະໜົນໄກສອນພົມວິຫານ. ສະຖານີຕໍ່ໄປກໍແມ່ນສະຖານີບ້ານພັກຊີເກມນະ ຄືວ່າເຮົາກໍຈະເຖິງຈຸດໝາຍແລ້ວເນາະ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ຕິດຕາມການເດີນທາງໃນຄັ້ງນີ້ຂອງບ່າວນ້ອຍເນາະ. ກໍຖືວ່າບ່າວນ້ອຍກໍເອົາການເດີນທາງ ໂດຍການເດີນທາງຂີ່ລົດ BRT ເນາະ ຈາກຈຸດໜຶ່ງມາຫາອີກຈຸດໜຶ່ງ ກໍຖືວ່າຜ່ານຫຼາຍສະຖານີ. ການເດີນທາງໃນມື້ນີ້ກໍມີສິ່ງທ້າທາຍຫຼາຍຢ່າງເນາະ ນອກຈາກເຮົາຈະໄດ້ເຫັນສະຖານທີ່ຕ່າງໆທີ່ສຳຄັນ ທີ່ວ່າຢູ່ລຽບຕາມສາຍທາງຖະໜົນໄກສອນພົມວິຫານ ເຮົາກໍຍັງເຫັນສະພາບການສັນຈອນໃນຊົ່ວໂມງທີ່ເລັ່ງດ່ວນເນາະ. ກໍຖືວ່າຊົ່ວໂມງນີ້ເປັນຊົ່ວໂມງທີ່ເລັ່ງດ່ວນ ເຮົາກໍຈະເຫັນລົດຫຼາຍເນາະ ພໍ່ແມ່ພີ່ນ້ອງ. ຊຶ່ງຕໍ່ໜ້າ ຄິດວ່າໃນອະນາຄົດກໍລົດຍານພາຫະນະໃນນະຄອນຫຼວງວຽງຈັນກໍຈະຫຼາຍຂຶ້ນ ການສັນຈອນກໍແອອັດຂຶ້ນ. ການຫັນມາຂີ່ BRT ກໍຖືວ່າເປັນໂຄງການທີ່ດີ ຫຼຸດຜ່ອນພະລັງງານ, ຫຼຸດຜ່ອນຕົ້ນທຶນ, ຫຼຸດຜ່ອນການສັນຈອນທີ່ແອອັດ, ຫຼຸດຜ່ອນອຸບັດຕິເຫດຕ່າງໆເນາະ. ແມ່ນວ່າ BRT ກໍຖືວ່າເປັນລົດທີ່ມີຄວາມທັນສະໄໝເນາະ ຖືກອອກແບບມາໃຫ້ກັບການເດີນທາງທີ່ດີໃນຕົວເມືອງທີ່ມີຄວາມຈະເລີນໃນຕໍ່ໜ້າ. ທ່ານໃດທີ່ວ່າເດີນທາງມານະຄອນຫຼວງວຽງຈັນ ຢາກມາຂີ່ BRT ກໍສາມາດມາຂີ່ໄດ້ເນາະ ຊຶ່ງທ່ານສາມາດຂຶ້ນໄດ້ທຸກໆຈຸດທີ່ມີສະຖານີ BRT ບໍ່ວ່າໃກ້ ແລະ ໄກ ກໍສາມາດຂຶ້ນໄດ້ເນາະ. ລອງມາສຳຜັດເບິ່ງຄັ້ງໜຶ່ງເນາະ ຫຼືວ່ານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາທ່ຽວນະຄອນຫຼວງວຽງຈັນ ກໍສາມາດຊົມໃຊ້ BRT ວຽງຈັນລອງເບິ່ງ ແລະ ທ່ານຈະສຳຜັດໄດ້. ເອົາ ຂອບໃຈ FC ທີ່ຕິດຕາມຄລິບນີ້ເນາະ ກະຢ່າລືມກົດໄລ ກົດແຊ ກົດຕິດຕາມ ອັບເດດຂໍ້ມູນຂ່າວສານດີໆ ຈາກນ້ອຍບ່າວລາວເນາະ. ພົບກັນໃໝ່ໂອກາດໜ້າ ສຳລັບມື້ນີ້ສະບາຍດີ. ເອົາ ຕອນນີ້ເຮົາກໍມາຮອດສະຖານີເປົ້າໝາຍແລ້ວເນາະ ກໍຄືສະຖານີດົງໂດກ ຫຼືວ່າສະຖານີມະຫາວິທະຍາໄລແຫ່ງຊາດ. ເຮົາກໍຈະໄດ້ອຳລາທ່ານຜູ້ຊົມໄປພ້ອມຄລິບນີ້ເລີຍ. ພົບກັນໃໝ່ໂອກາດໜ້າ ບາຍບາຍ.